ສະບາຍດີ, ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງລັດທິດາ Channel ເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ມື້ນີ້ນ້ອງລັດໄດ້ວ່າງວຽກເນາະທຸກຄົນ, ກໍເລີຍຖືໂອກາດນີ້ມາເລົ່າປະສົບການການຢູ່ໄທກັບຢູ່ລາວທຸກຄົນ ວ່າອາດຈະແຕກຕ່າງກັນແນວໃດທຸກຄົນ, ການງານ ຫຼືວ່າການດຳລົງຊີວິດເນາະທຸກຄົນ. ມື້ນີ້ນ້ອງລັດໄດ້ຖືໂອກາດເນາະ, ອີກຢ່າງນ້ອງລັດກໍວ່າງວຽກແດ່ທຸກຄົນ, ກໍເລີຍໄດ້ມີໂອກາດມາຖ່າຍຄລິບເນາະທຸກຄົນ, ມາເລົ່າປະສົບການເນາະ ປະສົບການໃນຊີວິດຂອງນ້ອງລັດເອງນະທຸກຄົນ, ການຢູ່ໄທກັບຢູ່ລາວມີຄວາມແຕກຕ່າງກັນແນວໃດເນາະທຸກຄົນ, ບໍ່ວ່າຈະເປັນວຽກງານ ຫຼືວ່າຕ່າງໆເນາະທຸກຄົນ. ກໍຄືມື້ນີ້ນ້ອງລັດຊິມາເລົ່າໃຫ້ທຸກຄົນຟັງທຸກຄົນ, ກໍຄືເອົາປະສົບການຕອນຢູ່ລາວກ່ອນເນາະທຸກຄົນ. ກໍຄືຕອນຢູ່ລາວນະ ນ້ອງລັດໃຊ້ຊີວິດແບບບ້ານໆທຸກຄົນ, ກໍຄືເຮັດໄຮ່ເຮັດສວນທຸກຄົນ. ລາຍໄດ້ກໍບໍ່ຄົງທີ່ເນາະທຸກຄົນ, ເພາະວ່າເຮົາເຮັດໄຮ່ເຮັດສວນທຸກຄົນ, ບາງປີມັນກະໄດ້ ບາງປີມັນກະບໍ່ໄດ້ທຸກຄົນ, ແຕ່ວ່າມັນຕ້ອງໃຊ້ໄລຍະຍາວເນາະທຸກຄົນ. ການປູກພືດມັນຕ້ອງໃຊ້ໄລຍະຍາວ, ລາຍໄດ້ມັນກໍບໍ່ໄດ້ເຂົ້າທຸກເດືອນທຸກມື້ເນາະທຸກຄົນ, ມັນຈະໄດ້ເປັນໄລຍະເນາະທຸກຄົນ. ກໍເລີຍເຮັດໃຫ້ການໃຊ້ຊີວິດແບບລຳບາກເນາະທຸກຄົນ. ຖາມວ່າຢູ່ບ້ານດີບໍ່? ມັນກະດີເນາະທຸກຄົນ, ມັນກະດີຢ່າງໜຶ່ງເນາະ, ກໍຄືຢູ່ບ້ານເຮົາກໍໄດ້ຢູ່ກັບພໍ່ກັບແມ່ທຸກຄົນ, ໃຊ້ຊີວິດເນາະ ກັບຄອບຄົວແບບພ້ອມໜ້າພ້ອມຕາທຸກຄົນ. ແຕ່ການງານ ຫຼືວ່າການເງິນມັນກໍບໍ່ຄ່ອຍດີເນາະທຸກຄົນ, ມັນບໍ່ພໍເຈືອຈຸນໃນຄອບຄົວທຸກຄົນ. ນ້ອງລັດກໍເລີຍຕັດສິນໃຈເນາະທຸກຄົນ, ເກັບເງິນເພື່ອມາເຮັດບັດທຸກຄົນ, ມາເຮັດບັດເພື່ອມາຝັ່ງໄທທຸກຄົນ. ກໍຄືນ້ອງລັດໄດ້ມາຝັ່ງໄທນີ້ກໍປະມານເດືອນກວ່ານິດໆແລ້ວເນາະທຸກຄົນ. ມື້ນີ້ນ້ອງລັດກໍເລີຍຊິມາເລົ່າປະສົບການເນາະທຸກຄົນ, ການຢູ່ໄທກັບຢູ່ລາວທຸກຄົນ. ກໍຄືນ້ອງລັດວ່າລະທຸກຄົນ, ຕອນຢູ່ລາວນະ ນ້ອງລັດເອງກະເຮັດໄຮ່ເຮັດນາທຸກຄົນ. ຂໍ້ດີຂອງການຢູ່ລາວມັນກະມີຢູ່ທຸກຄົນ, ແຕ່ວ່າຂໍ້ເສຍຂອງຢູ່ລາວກໍຄືເງິນເດືອນໜ້ອຍທຸກຄົນ, ການຄອງຊີບກໍສູງທຸກຄົນ, ບໍ່ວ່າອາຫານການກິນ ຫຼືວ່າເຄື່ອງຂອງຕ່າງໆທຸກຄົນ ມັນສູງເນາະ. ກໍເລີຍເຮັດໃຫ້ນ້ອງລັດນະມີຄວາມຄິດຢາກມາຫາເງິນທາງຝັ່ງໄທທຸກຄົນ. ກໍຄືແບບວ່າ ຊີວິດຂອງສາວລາວຄົນໜຶ່ງເນາະທຸກຄົນ ທີ່ມີຄວາມຄິດ ມີຄວາມຝັນທຸກຄົນ ວ່າຢາກສ້າງຮ້ານເລັກໆຂອງຕົວເອງທຸກຄົນ, ກໍເລີຍແບບຢາກມາລອງເຮັດງານຢູ່ໄທເບິ່ງທຸກຄົນ. ກໍຄືການເຮັດງານຢູ່ລາວ ຖາມວ່າດີບໍ່? ກໍບອກໄດ້ເລີຍວ່າມັນກະບໍ່ຄ່ອຍດີເນາະທຸກຄົນ, ລາຍໄດ້ມັນກະບໍ່ຄ່ອຍຫຼາຍທຸກຄົນ. ກໍຄືນ້ອງລັດເຮັດນະ ເຮັດງານຢູ່ຝັ່ງລາວທຸກຄົນ, ກໍຄືເງິນເດືອນຂອງນ້ອງລັດນະໄດ້ພຽງແຕ່ 1.5 ລ້ານ ຫຼືວ່າ 1.6 ລ້ານເນາະ. ມັນອາດຈະເປັນຍ້ອນວ່າເຮົາຮຽນບໍ່ສູງແດ່ທຸກຄົນ, ການສຶກສາເຮົາກໍບໍ່ຄ່ອຍດີປານໃດທຸກຄົນ, ກໍເລີຍເຮັດໃຫ້ລາຍໄດ້ເຮົາໜ້ອຍເນາະທຸກຄົນ. ຖ້າຄົນເຂົາຮຽນສູງໆ ຫຼືວ່າຈົບສູງ ຈົບວິຊາຊີບບໍ່ທຸກຄົນ, ລາຍໄດ້ເຂົາກໍຈະສູງແດ່ທຸກຄົນ. ແຕ່ສຳລັບນ້ອງລັດນະ ນ້ອງລັດກໍເປັນຄົນທີ່ການສຶກສາບໍ່ຄ່ອຍສູງປານໃດທຸກຄົນ, ກໍເລີຍເຮັດໃຫ້ເລືອກງານບໍ່ໄດ້ເນາະທຸກຄົນ. ມີງານຫຍັງໃຫ້ເຮັດ ນ້ອງລັດກະເຮັດໄປເນາະທຸກຄົນ, ເພາະວ່ານ້ອງລັດກະບໍ່ຄ່ອຍເລືອກງານທຸກຄົນ. ອັນໃດທີ່ເຮັດແລະໄດ້ເງິນ ນ້ອງລັດກະເຮັດໄປເນາະທຸກຄົນ, ເປັນງານທີ່ສຸດຈະລິດທຸກຄົນ. ກໍຄືມັນກໍຈະມີຄວາມແຕກຕ່າງກັນໄປເລີຍເນາະທຸກຄົນ, ການໃຊ້ຊີວິດເນາະ. ກໍຄືຝັ່ງລາວ ອາຫານການກິນມັນກໍແພງເນາະທຸກຄົນ, ບໍ່ວ່າຈະເປັນເຄື່ອງຂອງຕ່າງໆກໍແພງເນາະທຸກຄົນ. ອີກຢ່າງຊ່ວງນີ້ໃນລາວ ກໍຄືຫຼາຍໆປີເນາະທຸກຄົນ, 2-3 ປີມານີ້ ເງິນເຟີ້ເນາະໃນລາວ, ເງິນເຟີ້ແຮງອີ່ຫຼີທຸກຄົນ. ເງິນເຟີ້ ແລະ ຄ່າຄອງຊີບກໍສູງທຸກຄົນ. ກໍບໍ່ຮູ້ວ່າຈັກຊິໃຊ້ຊີວິດແນວໃດເນາະທຸກຄົນ. ອີກຢ່າງກະການງານເຮົາກະບໍ່ຄ່ອຍດີເນາະທຸກຄົນ, ງານປະຈຳເຮົາກະບໍ່ມີທຸກຄົນ. ກໍຄືເຮັດໄຮ່ເຮັດສວນເຮົາກະໄດ້ໄລຍະແບບໃຊ້ເວລາເນາະ, ໃຊ້ເວລາດົນເນາະທຸກຄົນ. ກໍຄືຮູ້ກັນວ່າການປູກພືດປູກຜັກ ຫຼືວ່າປູກກາເຟຕ່າງໆ ມັນກໍຕ້ອງໃຊ້ເວລາເນາະທຸກຄົນ. ອີກຢ່າງວຽກປະຈຳ ງານປະຈຳເຮົາກໍບໍ່ມີ, ເຮົາກໍບໍ່ຄ່ອຍມີເງິນເຂົ້າທຸກຄົນ, ກໍເລີຍເຮັດໃຫ້ນ້ອງລັດມີຄວາມຄິດເນາະ ຢາກມາຫາເງິນທາງຝັ່ງໄທເບິ່ງເນາະທຸກຄົນ. ກ່ອນອື່ນໝົດນ້ອງລັດຕ້ອງຂໍແຈ້ງທຸກຄົນເນາະວ່າ ຕອນນີ້ນ້ອງລັດໄດ້ງານແລ້ວເດີທຸກຄົນ. ຕ້ອງຂອບຄຸນຂອບໃຈທາງປະເທດໄທເນາະທຸກຄົນ ທີ່ໃຫ້ໂອກາດເນາະ, ແຮງງານລາວທຸກຄົນ ໃຫ້ພີ່ນ້ອງຊາວລາວເຮົາໄດ້ມາເຮັດງານທາງຝັ່ງໄທທຸກຄົນ. ກໍຄືນ້ອງລັດດີໃຈແຮງເລີຍທຸກຄົນທີ່ໄດ້ງານເນາະ. ຕອນນີ້ກໍເຮັດກັບອ້າຍເນາະທຸກຄົນ. ກໍຄືນ້ອງລັດກໍດີໃຈແຮງເລີຍທຸກຄົນທີ່ໄດ້ງານເນາະ. ບັດນີ້ນ້ອງລັດຊິມາເລົ່າປະສົບການຢູ່ໄທທຸກຄົນ. ຄືແບບ ການຢູ່ໄທ ການມາໄທຄັ້ງແລກຂອງນ້ອງລັດກະຮູ້ສຶກວ່າ ໂອ້ໂຫ ປະເທດເພິ່ນ ເມືອງເພິ່ນແບບຈະເລີນແຮງອີ່ຫຼີທຸກຄົນ. ກໍຄືເຫັນເປັນສິ່ງແປກໃໝ່ເນາະ ສຳລັບນ້ອງລັດເນາະ ທີ່ຕື່ນຕາຕື່ນໃຈເນາະ. ຄວາມຮູ້ສຶກຄັ້ງແລກທຸກຄົນ ສາວລາວມາຢູ່ໄທທຸກຄົນ ແບບມາທ່ຽວໄທເປັນຄັ້ງແລກເລີຍທຸກຄົນ ກໍຄືແບບຕະລຶງຫຼາຍສິ່ງຫຼາຍຢ່າງທຸກຄົນ. ກໍຄືທາງຝັ່ງໄທເພິ່ນມີຫຼາຍສິ່ງຫຼາຍຢ່າງທີ່ເຮັດໃຫ້ນ້ອງລັດແບບອຶ້ງເນາະທຸກຄົນ ບໍ່ວ່າການດຳລົງຊີວິດ ຫຼືວ່າສິ່ງແວດລ້ອມຕ່າງໆ ທຸກຄົນ. ໂອ້ໂຫ ນ້ອງລັດເຫັນແລ້ວຍັງວ້າວເນາະວ່າ ປະເທດໄທເພິ່ນມີຫຼາຍສິ່ງຫຼາຍຢ່າງເລີຍທຸກຄົນ ທີ່ເຮັດໃຫ້ນ້ອງລັດແບບຮູ້ສຶກແບບ ໂອ້ ຮູ້ສຶກດີເນາະທຸກຄົນ ບໍ່ວ່າການງານເນາະທຸກຄົນ. ກໍຄືດຽວນີ້ນ້ອງລັດກະໄປເຮັດງານເນາະທຸກຄົນ ກໍຄືວຽກງານທາງບ້ານເພິ່ນກໍຖືວ່າດີຢູ່ທຸກຄົນ ກໍຖືວ່າໂອເຄເລີຍ ເພາະວ່າເຮົາເຮັດງານທຸກມື້ທຸກຄົນ ມັນມີງານປະຈຳເນາະທຸກຄົນ. ເຮົາເຮັດທຸກມື້ ເຮົາກໍໄດ້ທຸກມື້ທຸກຄົນ ຖ້າເຮົາຂະຫຍັນເນາະທຸກຄົນ. ກໍຄືທາງຝັ່ງໄທເພິ່ນແບບດີແຮງອີ່ຫຼີການງານທຸກຄົນ. ຕ້ອງຂອບຄຸນຂອບໃຈທີ່ທາງປະເທດໄທເພິ່ນໃຫ້ໂອກາດເນາະທຸກຄົນ ໃຫ້ໂອກາດຊາວລາວ ຫຼືວ່າຫຼາຍໆປະເທດທີ່ເຂົ້າມາເຮັດງານຢູ່ໄທທຸກຄົນ. ຖືວ່າປະເທດໄທເພິ່ນໃຈດີຫຼາຍທຸກຄົນ. ນີ້ຄືຄວາມຮູ້ສຶກຂອງນ້ອງລັດນະ. ກໍຄືບໍ່ວ່າຈະເປັນຂອງຢູ່ຂອງກິນທຸກຄົນ ທາງຝັ່ງໄທນະ ຖືກແຮງທຸກຄົນ. ກໍຄືແບບ ກໍພໍຢູ່ໄດ້ເນາະທຸກຄົນ ບໍ່ວ່າຈະເປັນອາຫານຕ່າງໆ ທຸກຄົນ ເຮົາສາມາດເລືອກໄດ້ທຸກຄົນ. ກໍຄືແຕກຕ່າງຈາກບ້ານເຮົາເລີຍທຸກຄົນ ບໍ່ວ່າຈະເປັນການກິນ ການຢູ່ທຸກຄົນ ການຫາເງິນຕ່າງໆ ທຸກຄົນ. ກໍຄືຢູ່ຝັ່ງໄທນະ ເພິ່ນມີງານປະຈຳເນາະທຸກຄົນ. ກໍຄືນ້ອງລັດເອງຕອນນີ້ກໍມີງານປະຈຳເນາະທຸກຄົນ ເຊິ່ງນ້ອງລັດເອງກໍເອົາເປັນລາຍວັນທຸກຄົນ. ກໍຖືວ່າ ໂອ້ໂຫ ດີແຮງເນາະທຸກຄົນ. ກໍຄືນາຍຈ້າງເນາະທຸກຄົນ ກໍຄືເຈ້ຂອງນ້ອງລັດນະ ເພິ່ນເປັນຄົນທີ່ນິໄສດີເນາະທຸກຄົນ. ຍອມຮັບເລີຍວ່າຄົນໄທເພິ່ນໃຈດີແຮງອີ່ຫຼີ. ກໍຄືເພິ່ນບອກສອນຫຼາຍໆສິ່ງຫຼາຍໆຢ່າງເນາະ ບອກນ້ອງລັດເນາະ ເພາະວ່ານ້ອງລັດກະເພິ່ງເຂົ້າມາໃໝ່ເນາະທຸກຄົນ ເປັນຄົນທີ່ເຂົ້າມາໃໝ່ທຸກຄົນ ກໍບໍ່ຄ່ອຍຮູ້ຫຍັງ ເພິ່ນກໍຈະຄ່ອຍບອກຄ່ອຍສອນເນາະທຸກຄົນ. ນີ້ຄືຂໍ້ດີຂອງຄົນໄທເນາະທຸກຄົນ ກໍຄືເຮັດໃຫ້ນ້ອງລັດແບບຮູ້ສຶກແບບປຶ້ມໃຈຂະໜາດເນາະທຸກຄົນ ທີ່ເປັນຄັ້ງແລກຂອງສາວລາວທີ່ມາເຮັດງານຢູ່ໄທ ແຕ່ວ່າພໍ້ນາຍຈ້າງດີເນາະທຸກຄົນ ຄືເພິ່ນໃຈດີແຮງທຸກຄົນ ມີຫຍັງກະເອົາໃຫ້ເຮົາເນາະທຸກຄົນ ແບບຊ່ອຍເຫຼືອເຈືອຈຸນເນາະທຸກຄົນ. ກໍຄືເພິ່ນແບບໃຈດີແຮງ ຄືເຮົາເຮັດງານນີ້ເນາະ ເພິ່ນກໍຖາມວ່າ ນ້ອງລັດນະຢາກກິນຫຍັງກໍກິນໄດ້ເລີຍເດີ ບໍ່ຕ້ອງເກງໃຈໂນ່ນນີ້ນັ້ນ. ກໍຄືແບບນ້ອງລັດໄດ້ຍິນແລ້ວກໍຮູ້ສຶກປຶ້ມໃຈເນາະທຸກຄົນ ເປັນສິ່ງໜຶ່ງເນາະ ເປັນສິ່ງແລກເລີຍກໍວ່າໄດ້ເນາະ ທີ່ເຮັດໃຫ້ນ້ອງລັດແບບປະທັບໃຈໃນປະເທດໄທທຸກຄົນ. ກໍຄືບໍ່ວ່າການສັນຈອນ ຫຼືວ່າການໄປມາຂອງປະເທດໄທແບບສະດວກສະບາຍເນາະທຸກຄົນ. ກໍຄືຕອນນີ້ນ້ອງລັດນະບໍ່ຢາກກັບບ້ານເລີຍທຸກຄົນ ກໍຄືແບບຮູ້ສຶກດີເນາະ ກໍຄືແບບວ່າປະເທດໄທເພິ່ນແບບມີຫຼາຍໆສິ່ງຫຼາຍໆຢ່າງທີ່ເຮັດໃຫ້ນ້ອງລັດແບບຢາກຢູ່ເນາະທຸກຄົນ ຢາກຮຽນຮູ້ໄປເນາະທຸກຄົນ ຮຽນຮູ້ໄປດົນໆທຸກຄົນ. ກໍຄືແບບມາຄັ້ງແລກກໍຍັງຮູ້ສຶກດີເນາະທຸກຄົນ. ກໍຄືຕອນນີ້ນະ ຄວາມຮູ້ສຶກຂອງນ້ອງລັດນະ ບໍ່ຢາກກັບບ້ານເລີຍທຸກຄົນ ເພາະວ່າມ່ວນເນາະທຸກຄົນ ຢູ່ປະເທດໄທ ຮູ້ສຶກແບບ ໂອ້ໂຫ ປະເທດເພິ່ນແບບໜ້າຢູ່ເນາະທຸກຄົນ. ເຊິ່ງເປັນປະເທດໜຶ່ງນະທີ່ແບບມີອີ່ຫຍັງຫຼາຍໆຢ່າງເນາະທຸກຄົນ ບໍ່ວ່າຈະເປັນພາສາ ການສື່ສານເນາະທຸກຄົນ ແບບສະດວກສະບາຍທຸກຄົນ ການສື່ສານແບບເຂົ້າໃຈກັນທຸກຄົນ. ນີ້ແຫຼະ ຈຶ່ງເຮັດໃຫ້ນ້ອງລັດແບບຢາກມາເຮັດງານທາງຝັ່ງໄທທຸກຄົນ. ກໍຖືວ່ານ້ອງລັດນະໂຊກດີຢ່າງໜຶ່ງກໍວ່າໄດ້ເນາະທຸກຄົນ ທີ່ມາຄັ້ງແລກເນາະ ມາເຮັດງານກັບເຈີ ພໍ້ກັບນາຍຈ້າງດີ ຫຼືວ່າເອີ້ນຢ່າງໜຶ່ງກໍນ້ອງລັດກໍຕ້ອງເອີ້ນເພິ່ນເຈ້ເນາະທຸກຄົນ. ກໍຄືພໍ້ແບບ ພໍ້ເພິ່ນກໍ ຕອນແລກໆນ້ອງລັດກໍເກັງເນາະທຸກຄົນ ເພາະວ່າເຮົາບໍ່ເຄີຍເນາະ ແຕ່ພໍຢູ່ໄປດົນໆ ກໍຮູ້ສຶກວ່າ ໂອ້ ເອື້ອຍລາວໃຈດີອີ່ຫຼີທຸກຄົນ. ກໍຄືເອື້ອຍເພິ່ນແບບເປັນກັນເອງເນາະທຸກຄົນ ເປັນແບບ ພີ່ແບບນ້ອງທຸກຄົນ ຮັກແບບພີ່ແບບນ້ອງທຸກຄົນ. ນີ້ແຫຼະຄືອັດທະຍາໄສຂອງຄົນໄທເນາະທຸກຄົນ ກໍຄືແບບເຮັດໃຫ້ເຮົາເຫັນເລີຍວ່າຄົນໄທເພິ່ນແບບໃຈດີແຮງອີ່ຫຼີທຸກຄົນ. ນີ້ແຫຼະເນາະທຸກຄົນ ຄວາມຮູ້ສຶກຂອງນ້ອງລັດເນາະ ທີ່ຢາກມາເວົ້າໃຫ້ທຸກຄົນໄດ້ຟັງເນາະ ຄວາມແຕກຕ່າງກັນຢູ່ໄທກັບຢູ່ລາວທຸກຄົນ ກໍຄືແບບແຕກຕ່າງກັນເລີຍເນາະ ຄ່າຄອງຊີບ ຫຼືວ່າການໃຊ້ຈ່າຍມັນຈະແຕກຕ່າງກັນເລີຍທຸກຄົນ. ແລ້ວກໍງານເນາະ ກໍຄືເງິນເດືອນທາງຝັ່ງໄທນະ ຂັ້ນຕ່ຳກໍຫຼັກໝື່ນແຫຼະທຸກຄົນ ກໍຄືແບບ ໂອ້ໂຫ ຖາມວ່າຫຼາຍບໍ່? ມັນກໍຫຼາຍເນາະ ສຳລັບນ້ອງລັດເນາະທຸກຄົນ ນ້ອງລັດຖືວ່າຫຼາຍແຫຼະທຸກຄົນ. ເດືອນໜຶ່ງນ້ອງລັດເຮັດງານນີ້ໄດ້ເດືອນໜຶ່ງ 12,000 ທຸກຄົນ ກໍຖືວ່າຫຼາຍສຳລັບນ້ອງລັດແລ້ວເນາະທຸກຄົນ. ເພາະວ່າຝັ່ງລາວ ທາງຝັ່ງລາວເຮົາກະ ນ້ອງລັດໄປເຮັດງານເນາະ ໄປເຮັດງານຢູ່ຮ້ານອາຫານເນາະທຸກຄົນ ນ້ອງລັດໄດ້ແຄ່ເງິນເດືອນລ້ານ 500,000 ທຸກຄົນ. ບາງຮ້ານກໍໄດ້ແຕ່ລ້ານ 2 ລ້ານ 3 ທຸກຄົນ ລ້ານ 3 ກີບນະທຸກຄົນ ກໍຕົກຢູ່ເງິນໄທກໍປະມານ 2,000 ທຸກຄົນ 2,000 ນິດໆເນາະທຸກຄົນ. ນີ້ແຫຼະກໍຄືແບບ ກ່ອນອື່ນນ້ອງລັດກໍຕ້ອງຂອບຄຸນຂອບໃຈເນາະທຸກຄົນ ປະເທດໄທເນາະທຸກຄົນ ທີ່ໃຫ້ໂອກາດນ້ອງລັດເນາະ ເຂົ້າມາເຮັດງານທຸກຄົນ ຢູ່ຝັ່ງໄທທຸກຄົນ. ນີ້ແຫຼະຄືຄວາມຮູ້ສຶກຂອງສາວລາວເນາະທຸກຄົນ. ເອົາລະເນາະທຸກຄົນ ສຳລັບຄລິບນີ້ນ້ອງລັດກະໄດ້ມາເລົ່າມາແຊປະສົບການເນາະທຸກຄົນ ການຢູ່ໄທເນາະ ກັບຢູ່ລາວເນາະທຸກຄົນ. ສຳລັບຄລິບນີ້ນ້ອງລັດຕ້ອງຂໍຈົບພຽງສ່ຳນີ້ເນາະທຸກຄົນ. ຝາກທຸກຄົນກົດຕິດຕາມ ກົດໄລ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປຂອງນ້ອງລັດເດີທຸກຄົນ. ສຳລັບຄລິບນີ້ຂໍຕົວລາໄປກ່ອນ. ບາຍບາຍ ສະບາຍດີ.